ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ທ່ານ ສີຈິ້ນຜິງ ພົບປະກັບທ່ານ ວລາດີເມຍ ປູຕິນ ຕອນເຊົ້າວັນທີ 20 ພຶດສະພານີ້ ຢູ່ຫໍສະພາປະຊາຊົນທີ່ນະຄອນຫຼວງປັກກິ່ງຂອງຈີນ. ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ພົບປະກັບທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ທີ່ເດີນທາງມາຢ້ຽມຢາມຈີນທາງລັດຖະກິດ. ໂອກາດນີ້ປະມຸກລັດທັງສອງປະເທດໄດ້ເຫັນດີເປັນເອກະພາບກັນ ໃຫ້ຂະຫຍາຍເວລາການນຳໃຊ້ສົນທິສັນຍາວ່າດ້ວຍບ້ານໃກ້ເຮືອນຄຽງທີ່ດີ ແລະ ການຮ່ວມມືມິດຕະພາບຈີນ-ຣັດເຊຍ. ທ່ານ ສີຈິ້ນຜິງ ຊີ້ໃຫ້ເຫັນວ່າ ປີນີ້ແມ່ນປີສ້າງຕັ້ງສາຍພົວພັນຄູ່ຮ່ວມປະສານງານຍຸດທະສາດຮອບດ້ານລະຫວ່າງຈີນ-ຣັດເຊຍຄົບຮອບ 30 ປີ. ການເຊັນສົນທິສັນຍາວ່າດ້ວຍບ້ານໃກ້ເຮືອນຄຽງທີ່ດີ ແລະ ການຮ່ວມມືມິດຕະພາບຈີນ-ຣັດເຊຍຄົບຮອບ 25 ປີ ໃນຖານະເປັນປະເທດສະມາຊິກສະພາຄວາມໝັ້ນຄົງອົງການສະຫະປະຊາຊາດ ແລະ ປະເທດໃຫຍ່ທີ່ສຳຄັນຂອງໂລກ, ຈີນ ແລະ ຣັດເຊຍຄວນສຸມໃສ່ຍຸດທະສາດໄລຍະຍາວ, ຊຸກຍູ້ການພັດທະນາ ແລະ ຄວາມຈະເລີນຮຸ່ງເຮືອງຂອງກັນແລະກັນ ດ້ວຍການປະສານງານຍຸດທະສາດຮອບດ້ານລະຫວ່າງຈີນ-ຣັດເຊຍທີ່ມີຄຸນນະພາບສູງກວ່າເກົ່າ ເພື່ອຊຸກຍູ້ການສ້າງລະບົບບໍລິຫານທົ່ວໂລກທີ່ມີຄວາມຍຸຕິທຳ ແລະ ສົມເຫດສົມຜົນກວ່າເກົ່າ. ທ່ານ ວລາດີເມຍ ປູຕິນ ກ່າວວ່າ ການຮ່ວມມືລະຫວ່າງຣັດເຊຍ-ຈີນ ແມ່ນປັດໄຈໝັ້ນທ່ຽງທີ່ສຳຄັນສຳລັບສະຖານະການສາກົນທີ່ມີການຜັນປ່ຽນໄປຢ່າງສັບສົນ. ຣັດເຊຍຍິນດີຮ່ວມກັບຈີນສືບຕໍ່ເພີ່ມທະວີການປະສານງານໃນຂອບຫຼາຍຝ່າຍ, ສະໜັບສະໜູນຈີນເປັນເຈົ້າພາບຈັດກອງປະຊຸມບໍ່ເປັນທາງການຂອງຜູ້ນຳອົງການຮ່ວມມືເສດຖະກິດພາກພື້ນອາຊີປາຊີຟິກ ຫຼື ເອເປັກ, ປົກປ້ອງອຳນາດຂອງອົງການສະຫະປະຊາຊາດ, ສົ່ງເສີມຄວາມຫຼາກຫຼາຍດ້ານອາລິຍະທຳ, ຊຸກຍູ້ໃຫ້ລະບຽບສາກົນມີຄວາມຍຸຕິທຳ ແລະ ສະເໝີພາບກວ່າເກົ່າ. ຫຼັງຈາກການພົບປະປະມຸກລັດສອງປະເທດ ຈີນ-ຣັດເຊຍ ໄດ້ຮ່ວມກັນລົງນາມໃນຖະແຫຼງການຮ່ວມລະຫວ່າງສາທາລະນະລັດປະຊາຊົນຈີນ ແລະ ສະຫະພັນຣັດເຊຍ ກ່ຽວກັບການເພີ່ມທະວີການປະສານງານທາງຍຸດທະສາດຮອບດ້ານ ແລະ ລົງເລິກການຮ່ວມມືມິດຕະພາບຖານບ້ານໃກ້ເຮືອນຄຽງທີ່ດີ, ພ້ອມທັງເປັນສັກຂີພະຍານໃນການລົງນາມເອກະສານຮ່ວມມື 20 ສະບັບ ໃນຂົງເຂດເສດຖະກິດການຄ້າ, ການສຶກສາ ແລະ ວິທະຍາສາດເຕັກໂນໂລຊີລະຫວ່າງສອງຝ່າຍ. ໃນໄລຍະການຢ້ຽມຢາມ, ສອງຝ່າຍໄດ້ອອກຖະແຫຼງການຮ່ວມລະຫວ່າງສາທາລະນະລັດປະຊາຊົນຈີນ ແລະ ສະຫະພັນຣັດເຊຍ ກ່ຽວກັບການສົ່ງເສີມການສ້າງໂລກໃຫ້ມີສັນຕິພາບ ແລະ ມີການພົວພັນສາກົນແບບໃໝ່. ຕາມສຳນັກຂ່າວ CNA ລາຍງານວັນທີ 18 ພຶດສະພາ 2026 ວ່າ ເກີດເຫດແຜ່ນດິນໄຫວຂະໜາດ 5.2 ລິກເຕີ ຢູ່ເຂດຫຼິວໜານ ເມືອງຫຼິວໂຈ ເຂດປົກຄອງຕົນເອງເຜົ່າຈ້ວງກວາງຊີ ທາງພາກໃຕ້ຂອງປະເທດຈີນ ໃນຕອນເຊົ້າມືດຂອງວັນທີ 18 ພຶດສະພາ 2026 ວ່າ ເວລາ 00 ໂມງ 21 ນາທີ ຕາມເວລາທ້ອງຖິ່ນ, ສົ່ງຜົນໃຫ້ມີຜູ້ເສຍຊີວິດແລ້ວສອງຄົນ ແລະ ຍັງມີຜູ້ສູນຫາຍອີກໜຶ່ງຄົນ. ແຮງສັ່ນສະເທືອນສາມາດຮູ້ສຶກໄດ້ເຖິງຫຼາຍເມືອງໃນເຂດກວາງຊີ, ເຮັດໃຫ້ອາຄານບ້ານເຮືອນພັງຖະຫຼົ່ມລົງມາ. ຜູ້ເສຍຊີວິດທັງສອງຄົນເປັນຄູ່ຜົວເມຍອາຍຸ 63 ປີ ແລະ 53 ປີ. ປັດຈຸບັນທາງການຈີນ ແລະ ເຈົ້າໜ້າທີ່ກູ້ໄພຍັງສືບຕໍ່ເລັ່ງດຳເນີນການຄົ້ນຫາ ແລະ ຊ່ວຍເຫຼືອຜູ້ທີ່ສູນຫາຍຢ່າງຕໍ່ເນື່ອງ.